ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເຄື່ອນໄຫວຊຸກຍູ້ວຽກງານຮອບດ້ານຂອງຂະແໜງກະສິກຳ ແລະ ປ່າໄມ້ຢູ່ແຂວງຄຳມ່ວນ. ວັນທີ 9 ກໍລະກົດ 2024 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍບັນດາຫົວໜ້າກົມ, ຮອງກົມຈຳນວນໜຶ່ງ ໄດ້ເຄື່ອນໄຫວຊຸກຍູ້ວຽກງານຮອບດ້ານຂອງຂະແໜງກະສິກຳ ແລະ ປ່າໄມ້ຢູ່ແຂວງຄຳມ່ວນ. ໂດຍການຕ້ອນຮັບຂອງທ່ານ ເດດສັກດາ ມະນີຄຳ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ພ້ອມຄະນະ ແລະ ພະນັກງານຫຼັກແຫຼ່ງໃນພະແນກ ຕະຫຼອດຮອດຕາງໜ້າຫ້ອງການກະສິກຳ ແລະ ປ່າໄມ້ຂັ້ນເມືອງໃນທົ່ວແຂວງ. ທ່ານ ເດດສັກດາ ມະນີຄຳ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ເປັນກຽດລາຍງານການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ປ່າໄມ້ປະຈຳ 6 ເດືອນຕົ້ນປີ 2024 ໃຫ້ທ່ານລັດຖະມົນຕີ ແລະ ຄະນະໄດ້ຮັບຊາບ ກ່ຽວກັບສະພາບການຜະລິດເຂົ້າ ແລະ ພືດ ປີ 2024 ເປັນຕົ້ນແມ່ນການຜະລິດເຂົ້ານາແຊງ ໄດ້ປະຕິບັດການປູກໃນເນື້ອທີ່ 12,511 ເຮັກຕາ ເທົ່າກັບ 93 ສ່ວນຮ້ອຍຂອງແຜນການ, ຜົນຜະລິດ 63,933 ໂຕນ ເທົ່າກັບ 86 ສ່ວນຮ້ອຍຂອງແຜນການ. ການປູກພືດສຳຮອງລະດູແລ້ງ ປະຕິບັດການປູກໃນເນື້ອທີ່ 9,929 ເຮັກຕາ ເທົ່າກັບ 96 ສ່ວນຮ້ອຍ, ສະມັດຕະພາບ 6.94 ໂຕນຕໍ່ເຮັກຕາ, ຜົນຜະລິດ 68,923 ໂຕນ ເທົ່າກັບ 125.70 ສ່ວນຮ້ອຍຂອງແຜນການ. ສ່ວນການປູກເຂົ້າ ແລະ ພືດສຳຮອງໃນລະດູຝົນ 2024 ຄາດຄະເນເນື້ອທີ່ປູກເຂົ້າ 91,272 ເຮັກຕາ, ສະມັດຕະພາບ 3.74 ໂຕນຕໍ່ເຮັກຕາ, ຄາດຄະເນຜົນຜະລິດ 341,810 ໂຕນ. ມາຮອດວັນທີ 8 ເດືອນ 7 2024 ປະຕິບັດໄດ້ 57,562 ເຮັກຕາ ເທົ່າກັບ 63 ສ່ວນຮ້ອຍຂອງແຜນການ. ການປູກພືດສຳຮອງຕາມແຜນສູ້ຊົນໃຫ້ໄດ້ 13,261 ເຮັກຕາ, ຄາດຄະເນຜົນຜະລິດ 213,831 ໂຕນ. ປັດຈຸບັນປະຕິບັດໄດ້ 10,576 ເຮັກຕາ ເທົ່າກັບ 80 ສ່ວນຮ້ອຍຂອງແຜນການ. ຄຽງຄູ່ກັນນັ້ນ, ດ້ານວຽກງານການລ້ຽງສັດ ແລະ ການປະມົງ, ວຽກງານຄຸ້ມຄອງປ່າໄມ້, ເຄື່ອນຍ້າຍໄມ້ ແລະ ເຄື່ອງປ່າຂອງດົງ, ວຽກງານກວດກາປ່າໄມ້ ແລະ ທີ່ດິນປ່າໄມ້, ການຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ແລະ ຝຸ່ນ, ຕະຫຼອດຮອດວຽກງານການພັດທະນາຊົນລະປະທານ ກໍໄດ້ຮັບການເຄື່ອນໄຫວຈັດຕັ້ງປະຕິບັດຢ່າງເປັນລະບົບຕໍ່ເນື່ອງ. ໂອກາດດຽວກັນນັ້ນ, ຍັງໄດ້ຮັບຟັງການປະກອບຄຳເຫັນຂອງຄະນະພະແນກ ແລະ ບັນດາກົມຈາກກະຊວງກະສິກຳ ແລະ ປ່າໄມ້, ເຊິ່ງໄດ້ແລກປ່ຽນໃນຫຼາຍບັນຫາ ເປັນຕົ້ນແມ່ນ ການຜະລິດເພື່ອຄ້ຳປະກັນສະບຽງອາຫານ, ການຜະລິດເປັນສິນຄ້າ, ການຄຸ້ມຄອງປົກປັກຮັກສາປ່າໄມ້, ວຽກຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ຕະຫຼອດຮອດວຽກງານພັດທະນາອົງການຈັດຕັ້ງ, ວຽກງານບຸກຄະລາກອນ ແລະ ດ້ານອື່ນໆ ທີ່ຕິດພັນກັບການພັດທະນາວຽກງານຂອງຂະແໜງກະສິກຳ ແລະ ປ່າໄມ້. ພິເສດແມ່ນໄດ້ຮັບຟັງການໂອ້ລົມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ທີ່ໄດ້ຊີ້ນຳໃຫ້ເອົາໃຈໃສ່ ແລະ ລົງເລິກສຶກສາອົບຮົມການເມືອງແນວຄິດຂອງສະມາຊິກພັກພະນັກງານຫຼັກແຫຼ່ງໃນພະແນກ ກໍຄືຫ້ອງການກະສິກຳ ແລະ ປ່າໄມ້ຂັ້ນເມືອງ ເພື່ອໃຫ້ມີຄວາມເຂົ້າໃຈແຈ້ງກ່ຽວກັບສະພາບການຂອງໂລກໃນປັດຈຸບັນ, ພ້ອມທັງລົງເລິກຕິດຕາມສະພາບຊີວິດການເປັນຢູ່ຂອງສະມາຊິກພັກພະນັກງານ ແລະ ການນຳໃຊ້ສື່ອອນລາຍໃນສັງຄົມຢ່າງມີສະຕິລະວັງຕົວ, ສືບຕໍ່ເຊື່ອມຊຶມ ແລະ ຜັນຂະຫຍາຍບັນດາເອກະສານທີ່ສຳຄັນຂອງພາກລັດ ກໍຄືຂອງກະຊວງກະສິກຳ ແລະ ປ່າໄມ້ ເພື່ອໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ຕິດພັນກັບວິຊາສະເພາະຂອງຂະແໜງການ, ເອົາໃຈໃສ່ສົ່ງເສີມການຜະລິດເພື່ອຄ້ຳປະກັນສະບຽງອາຫານ, ໂດຍສະເພາະການຜະລິດເຂົ້າ, ຊີ້ນ, ປາ, ໄຂ່ ແລະ ພືດຜັກ ໃຫ້ຮັບປະກັນໃຫ້ພຽງພໍຕໍ່ຄວາມຕ້ອງການຂອງຜູ້ບໍລິໂພກພາຍໃນແຂວງ. ສືບຕໍ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ເນັ້ນໃສ່ການຜະລິດສະອາດ, ປອດໄພ, ສີຂຽວ, ຕິດພັນກັບການທ່ອງທ່ຽວ ແລະ ການປຸງແຕ່ງ ເພື່ອເພີ່ມມູນຄ່າ, ພ້ອມທັງກຳນົດສິນຄ້າຍຸດທະສາດປາຍແຫຼມທີ່ເປັນທ່າແຮງ ແລະ ມີຕະຫຼາດຮອງຮັບ, ຈັດສັນເຂດການຜະລິດທີ່ເປັນບຸລິມະສິດ ແລະ ທ່າແຮງ ເຊັ່ນ ດິນ, ນ້ຳ, ພື້ນທີ່, ພືດຜັກ, ການລ້ຽງສັດເປັນຟາມ, ບັນດາປັດໄຈການຜະລິດຕ່າງໆ ໃຫ້ເປັນຕ່ອງໂສ້ ແລ້ວກ້າວໄປສູ່ການສ້າງຕັ້ງເປັນກຸ່ມການຜະລິດ ແລະ ສ້າງເປັນໂຮງງານປຸງແຕ່ງການຜະລິດກະສິກຳ ເພື່ອຮັບປະກັນການຜະລິດ ເພື່ອຄ້ຳປະກັນສະບຽງອາຫານ ແລະ ການຜະລິດເປັນສິນຄ້າ, ເອົາໃຈໃສ່ໃນການຈັດຕັ້ງປະຕິບັດແຈ້ງການກ່ຽວກັບການເພີ່ມທະວີມາດຕະການເກືອດຫ້າມການນຳເຂົ້າສິນຄ້າກະສິກຳທີ່ສາມາດຜະລິດໄດ້ ຢູ່ບັນດາດ່ານທ້ອງຖິ່ນ ແລະ ດ່ານປະເພນີ ຕາມແຈ້ງການສະບັບເລກທີ 1115/ຫສນຍ ລົງວັນທີ 7 ມິຖຸນາ 2024 ເປັນການເຮັດທົດລອງປະສານສົມທົບກັບກົມປ່າໄມ້ ແລະ ກົມກວດກາປ່າໄມ້ ສຸມໃສ່ການຈັດຕັ້ງຜັນຂະຫຍາຍຄຳສັ່ງເລກທີ 11/ນຍ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກທຳລາຍປ່າໄມ້, ທີ່ດິນປ່າໄມ້ ແລະ ໄຟໄໝ້ລາມປ່າ, ພ້ອມທັງສືບຕໍ່ສົມທົບກັບຂະແໜງການຊັບພະຍາກອນ ແລະ ສິ່ງແວດລ້ອມ ເພື່ອເອກະພາບ ແລະ ຄຸ້ມຄອງຈັດສັນດິນສາມປະເພດປ່າໃຫ້ຈະແຈ້ງ, ປະສານງານກັບບັນດາກົມທີ່ກ່ຽວຂ້ອງຂອງກະຊວງ ແລະ ຂະແໜງການອ້ອມຂ້າງຂອງແຂວງ, ສ້າງເປັນໂຄງການທີ່ຕິດພັນກັບວຽກວິຊາສະເພາະ, ຄຽງຄູ່ໄປກັບການຈັດຕັ້ງປະຕິບັດວຽກງານຂອງຂະແໜງການ ເພື່ອດຶງດູດການຊ່ວຍເຫຼືອ ແລະ ການລົງທຶນທັງພາຍໃນ ແລະ ຕ່າງປະເທດ ໃນການຊຸກຍູ້ສົ່ງເສີມການຜະລິດກະສິກຳທີ່ເປັນບຸລິມະສິດ ແລະ ໄດ້ເຈລະຈາເປີດຕະຫຼາດແລ້ວ, ສົມທົບກັບພາກສ່ວນກ່ຽວຂ້ອງຂຶ້ນແຜນປະຈຳປີ ເພື່ອກະກຽມຮັບມືກັບໄພພິບັດຕ່າງໆທີ່ອາດຈະເກີດຂຶ້ນ ເປັນຕົ້ນແມ່ນ ແນວພັນເຂົ້າ, ແນວພັນພືດ, ແນວພັນສັດ, ລະບົບຊົນລະປະທານທີ່ໄດ້ຮັບຜົນກະທົບ ແລະ ດ້ານງົບປະມານອື່ນໆ, ແນໃສ່ສະໜອງໃຫ້ແກ່ຊາວກະສິກອນ ແລະ ຜູ້ປະກອບການທີ່ໄດ້ຮັບຜົນກະທົບ ໃນນາມຕາງໜ້າການນຳພະແນກກະສິກຳ ແລະ ປ່າໄມ້ແຂວງຄຳມ່ວນ. ຍັງໄດ້ຖືໂອກາດດັ່ງກ່າວມອບຂອງຂວັນທີ່ເປັນຜະລິດຕະພັນກະສິກຳໃຫ້ແກ່ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເພື່ອເປັນການສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດຂັ້ນເທິງ ທີ່ນຳເອົາຄວາມເປັນຫ່ວງເປັນໃຍມາສູ່ຂະແໜງການທ້ອງຖິ່ນມາໃນໂອກາດນີ້ດ້ວຍ.